ການທີ່ພວກເຮົາໄດ້ມີໂອກາດໄດ້ບຳເພັນບຸນ ບຳເພັນກຸສົນ ປາລົບການບວດໃນທຳວິໄນ ຖືວ່າເປັນບຸນອັນໃຫຍ່ ເປັນບຸນອັນປະເສີດ. ເພາະວ່າການໄດ້ບວດໃນພະສາສະໜາ ໃນທຳວິໄນນີ້ ມັນເປັນຂອງຫາຍາກ. ສັດທາລັດຖະສຳປັນໂນ ການໄດ້ສັດທາເຫຼື້ອມໃສໃນພະພຸດທະສາສະໜາ ອັນນີ້ຍາກ ຍາກກວ່າການເກີດເປັນມະນຸດ. ການເກີດເປັນມະນຸດເປັນຂອງຫາໄດ້ຍາກ. ການໄດ້ສັດທາໃນພະພຸດທະສາສະໜາຍາກກວ່າການເກີດເປັນມະນຸດ. ການໄດ້ສັດທາໃນພະພຸດທະສາສະໜາຍາກຢ່າງຍິ່ງແລ້ວ, ແຕ່ວ່າການບວດຍາກກວ່ານັ້ນ. ເຮົາມາສັງເກດເບິ່ງຄົນໃນປັດຈຸບັນ, ມະນຸດໃນໂລກນີ້ປັດຈຸບັນຊິຮອດ 8,000 ລ້ານທົ່ວໂລກ. ຈີນ 1,400 ກວ່າລ້ານ, ອິນເດຍ 1,400 ກວ່າລ້ານ, ສອງປະເທດນີ້ກໍ 3,000 ລ້ານແລ້ວ. ຍັງມີປະເທດອື່ນອີກນ້ອຍໃຫຍ່ 200-300 ປະເທດໃນໂລກນີ້, ລວມກັນກໍເປັນ 7-8,000 ລ້ານ. ທີນີ້ມະນຸດວ່າຫຼາຍປານນີ້ ໄປທຽບໃສ່ສັດເດຍລະສານ ບໍ່ທໍ່ເຄິ່ງໜຶ່ງຊ້ຳໃດ໋ ໄປທຽບໃສ່ສັດເດຍລະສານ. ອັນນີ້ສຳລັບສັດເດຍລະສານໃນໂລກ. ຖ້າໄປທຽບສັດເດຍລະສານໃນໃຕ້ທະເລ ແຮງແລ້ວເລີຍ. ສັດເດຍລະສານໃນທະເລຍິ່ງຫຼາຍ, ຫຼາຍກວ່າສັດເດຍລະສານໃນໂລກ. ເພາະສະນັ້ນ ເຮົາຈຶ່ງຮູ້ວ່າ ພຽງຕັ້ງແຕ່ສິ່ງມີຊີວິດຢູ່ໃນໂລກນີ້ ກໍຍັງຫຼາຍ, ຍັງມີຫຼວງຫຼາຍປານນີ້. ທີນີ້ຍັງມີໃນໂລກອື່ນອີກເດ້, ໂລກອື່ນ ຈັກກະວານອື່ນ, ສິ່ງມີຊີວິດຢູ່ໂລກອື່ນ ຈັກກະວານອື່ນ, ບໍ່ແມ່ນວ່າມີແຕ່ໃນໂລກມະນຸດ. ສິ່ງມີຊີວິດຢູ່ໂລກອື່ນ ຈັກກະວານອື່ນ, ເອົາໃກ້ໆໂລກມະນຸດນີ້ເນາະ, ມີຢູ່ໃກ້ໂລກມະນຸດນີ້ກໍມີທະວີບຢູ່ທາງດ້ານຕາເວັນອອກ ເອີ້ນວ່າປຸບເພຫະທະວີບ. ທະວີບຢູ່ທາງດ້ານຕາເວັນອອກນີ້ ມີມະນຸດຢູ່ທາງທະວີບນີ້ທະວີບໜຶ່ງ ມີອາຍຸຍືນຢູ່ 700 ປີ, ອາຍຸເຂົາເຈົ້າເປັນອາຍຸໄຂ, ມີຮູບຮ່າງໜ້າຕາຜິວພັນຄ້າຍມະນຸດ, ແຕ່ມີອາຍຸຢູ່ 700 ປີເປັນເກນ. ເຂົາເຈົ້າຊິບໍ່ຕາຍກ່ອນຫັ້ນ, ບໍ່ອາຍຸຍືນກ່ອນຫັ້ນ. ທີນີ້ຢູ່ທາງດ້ານທິດເໜືອ ເອີ້ນວ່າອຸດຕະລະກຸລຸທະວີບ, ທາງດ້ານທິດເໜືອຂອງໂລກນະ, ກໍໜ້າຄ້າຍຄືມະນຸດ, ແຕ່ວ່າໜ້າເປັນຮູບໄຂ່, ຜິວພັນຈະງາມກວ່າ, ມີອາຍຸຍືນຢູ່ 1,000 ປີ ເປັນອາຍຸໄຂ, ຈະບໍ່ຕາຍກ່ອນອາຍຸ 1,000 ປີ, ຈະບໍ່ອາຍຸຍືນກວ່າ 1,000 ປີ. ພວກມະນຸດຢູ່ໃນອຸດຕະລະກຸລຸທະວີບນີ້ ເວລາຕາຍແລ້ວຈະໄປເກີດໃນສະຫວັນຊັ້ນຕາວະຕິງ, ເພາະເຂົາເຈົ້າມີສິນຫ້າຕະຫຼອດຢູ່ຫັ້ນ. ແລ້ວກໍມີທຳຕົວໜຶ່ງເອີ້ນວ່າສັດຈະທຳ, ຄືຕັ້ງຢູ່ໃນສັດຈະພວກນີ້. ທີນີ້ຢູ່ທາງດ້ານຕາເວັນຕົກລະແມ່ນອະມອນໂຄຍານະທະວີບ, ພວກນີ້ອາຍຸຍືນຢູ່ 250 ປີ. ອັນໂລກມະນຸດເຮົານີ້ເອີ້ນວ່າຊົມພູທະວີບ ຢູ່ທາງດ້ານທິດໃຕ້. ນີ້ເຮົາມາເບິ່ງມະນຸດນີ້ເກີດຢູ່ໃນຊົມພູທະວີບນີ້ ອາຍຸບໍ່ແນ່ນອນ, ຂຶ້ນຢູ່ກັບສິນທຳຂອງມະນຸດ. ເມື່ອໃດມະນຸດມີສິນມີທຳ ອາຍຸຈະຍືນ, ເມື່ອໃດມະນຸດຂາດສິນຂາດທຳ ອາຍຸຈະເສື່ອມລົງ. ວ່າໃນຕົ້ນມະຫາກັບ ຄືມະຫາກັບນີ້ມັນຕັ້ງຂຶ້ນ, ຜືນແຜ່ນດິນນີ້ຕັ້ງຂຶ້ນ, ອາຍຸຍືນຢູ່ເຖິງ 1 ອະສົງໄຂປີ, ແລ້ວມັນກໍເສື່ອມລົງ. ເມື່ອໃດມະນຸດເສື່ອມຈາກສິນຈາກທຳ, ອາຍຸກໍລົດລົງ, ລົດລົງ ຈົນເຖິງ 10 ປີເປັນອາຍຸໄຂ. ມາເຖິງຍຸກເຮົານີ້ 70 ກວ່າປີເປັນອາຍຸໄຂໃນປັດຈຸບັນ. ມັນຈະລົດລົງໄປເລື້ອຍໆ ຈົນຮອດ 10 ປີເປັນອາຍຸໄຂສະເລ່ຍ. ອາຍຸມະນຸດ ເມື່ອໃດມະນຸດຕັ້ງຢູ່ໃນກຸສົນກຳມະບົດ ອາຍຸຈະຍືນຂຶ້ນ, ຍືນຂຶ້ນອີກ. ຈາກ 10 ປີນີ້ກໍຈະຍືນຂຶ້ນ ຈົນຮອດອະສົງໄຂປີ. ເມື່ອໃດປະໝາດຍາມໃດເສື່ອມໂລດ. ມາເຖິງປັດຈຸບັນນີ້ ອາຍຸມະນຸດ 70 ກວ່າປີເປັນອາຍຸໄຂ ເພາະຫຍັງ? ເພາະມະນຸດບໍ່ຕັ້ງຢູ່ໃນທຳ. ສິ່ງທີ່ເມື່ອໃດມະນຸດນີ້ເລີ່ມມີອາຍຸໄຂ 100 ປີເປັນເກນ, ລົດລົງຈາກ 100 ປີ ມັນຈະມີບາບອະທຳສາມປະການເກີດຂຶ້ນ, ຈະເຮັດໃຫ້ມະນຸດນີ້ອາຍຸເສື່ອມລົງຈົນຮອດ 10 ປີເປັນອາຍຸໄຂ. ເພິ່ນວ່າບາບອະທຳສາມປະການນັ້ນມີຫຍັງແດ່? ພິຈາລະນາເອົາເອງເລີຍ. ໜຶ່ງ ວິສະມາໂລພະ. ວິສະມາໂລພະແປວ່າໂລບລົ້ນພົ້ນປະມານ, ຄືບໍ່ຮູ້ຈັກພໍ, ຄືມີເທົ່ານີ້ແລ້ວກໍຕ້ອງຢາກໄດ້ຍິ່ງໆຂຶ້ນໄປ. ແມ່ນແຕ່ເປັນມະຫາເສດຖີຂອງໂລກ ສາມາດຊື້ເອົາໂລກໄດ້ເລີຍ, ກໍຍັງບໍ່ພໍເທົ່ານັ້ນ. ໂລບລົ້ນພົ້ນປະມາດ ບໍ່ຢຸດຢູ່ກັບທີ່ ຄືຕ້ອງຢາກມີເພີ່ມຂຶ້ນເລື້ອຍໆ. ນີ້ເພິ່ນເອີ້ນວ່າບາບອະທຳເກີດໃນຈິດມະນຸດນີ້. ອັນນີ້ເຮົາໄປພິຈາລະນາເບິ່ງ ເພິ່ນວ່າວິສະມາໂລພະ ໂລບລົ້ນພົ້ນປະມານ. ສອງ ອະທຳມະລາຄະ ຄືກຳໜັດຜິດທຳມະຊາດ. ກຳໜັດຜິດທຳມະຊາດຄືກຳໜັດແບບໃດ? ຄືຜູ້ຊາຍກໍຈະມັກຜູ້ຊາຍ ຜູ້ຍິງກໍຈະມັກຜູ້ຍິງ. ພໍ່ເສບສົມລູກສາວໄດ້ ຊາຍເສບສົມມານດາໄດ້. ໂຕນີ້ມີຫຼືບໍ່ມີ ເຮົາພິຈາລະນາເອົາເອງ. ອັນນີ້ຂໍ້ທີສອງ. ອັນທີສາມ ມິດສາທິດຖິທຳ ແປວ່າເຫັນຜິດຈາກຄອງທຳຢ່າງຮຸນແຮງ ຄືເຫັນວ່າບຸນບໍ່ມີ ບາບບໍ່ມີ ໂລກນີ້ບໍ່ມີ ໂລກໜ້າບໍ່ມີ ທຳດີບໍ່ໄດ້ດີ ທຳຊົ່ວບໍ່ໄດ້ຊົ່ວ. ນີ້ຄວາມຄິດເຫັນຜິດເຫຼົ່ານີ້ເກີດຂຶ້ນໃນຈິດໃນໃຈມະນຸດ. ທຳສາມປະການນີ້ ອະທຳສາມປະການ ຄື ໜຶ່ງ ວິສະມາໂລພະ ໂລບລົ້ນພົ້ນປະມານ, ສອງ ອະທຳມະລາຄະ ກຳໜັດຜິດທຳມະຊາດ, ສາມ ມິດສາທິດຖິ ເຫັນຜິດຈາກຄອງທຳ. ອາຍຸມະນຸດຈະເສື່ອມລົງເລື້ອຍໆ. ອັນນີ້ພິຈາລະນາເອົາເດີ ຜູ້ສະຫຼາດກໍຄົງຈະຮູ້ວ່າທຳເຫຼົ່ານີ້ ອັນເປັນບາບ ມັນເກີດມີບໍ່ໃນໂລກເຮົາປັດຈຸບັນນີ້? ຊິເຮັດໃຫ້ອາຍຸມະນຸດເສື່ອມລົງນະ. ທີນີ້ເມື່ອໃດມະນຸດສະມາທານຢູ່ໃນທຳ 10 ປະການ ເພິ່ນເອີ້ນວ່າກຸສົນກຳມະບົດ 10 ນີ້ ອາຍຸຈະຍືນຂຶ້ນເລີຍ. ແມ່ນແຕ່ໃນປັດຈຸບັນນີ້ຄືກັນ ຜູ້ໃດຕັ້ງຢູ່ໃນທຳນີ້ ອາຍຸຈະຍືນຍາວ ຖ້າບໍ່ມີກຳອື່ນມາຕັດຮອນ. ອັນທີໜຶ່ງ ເປັນຜູ້ເວັ້ນຈາກການຂ້າ, ການບຽດບຽນ, ການທຳລາຍຊີວິດຜູ້ອື່ນ ເພິ່ນເອີ້ນວ່າ ປານາຕິປາຕາເວລະມະນີ. ສອງ ເວັ້ນຈາກການຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້ ຄືເວັ້ນຈາກການລັກ, ການຂະໂມຍ, ການສໍ້ໂກງ ເອົາຂອງຜູ້ອື່ນມາເປັນຂອງໂຕ. ສາມ ເວັ້ນຈາກການປະພຶດຜິດໃນກາມ ກໍຄືມີຄວາມສັນໂດດ, ຮັກດຽວໃຈດຽວ, ບໍ່ນອກຈິດບໍ່ນອກໃຈ, ບໍ່ໄປປະພຶດນອກໃຈສາມີ, ບໍ່ປະພຶດນອກໃຈພັນລະຍາ, ມີຄວາມຊື່ສັດໃນຄູ່ຄອງຂອງຕົນເອງ ແລະ ບໍ່ໄປລ່ວງເກີນຄູ່ຮັກຄູ່ຄອງຂອງຜູ້ອື່ນ. ມາເພິ່ງພິຈາລະນາເບິ່ງວ່າທຳສາມປະການ ທັງເບື້ອງຂອງທາງກາຍ, ໜຶ່ງ ເວັ້ນຈາກການຂ້າການບຽດບຽນ, ສອງ ເວັ້ນຈາກການລັກສໍ້ໂກງປຸ້ນຈີ້, ສາມ ເວັ້ນຈາກການລ່ວງເກີນປະພຶດຜິດທາງກາມ ເປັນຈັ່ງໃດໃນສະໄໝປັດຈຸບັນ? ພິຈາລະນາເອົາ. ເອົາ ຕໍ່ໄປບາດນີ້ ສີ່ ເວັ້ນຈາກການເວົ້າຕົວະຕົ້ມຫຼອກລວງ, ຫ້າ ເວັ້ນຈາກການເວົ້າສຽດສີນິນທາປ້ອຍດ່າ, ເວັ້ນຈາກການເວົ້າຄຳຫຍາບ, ເຈັດ ເວັ້ນຈາກການເວົ້າສິ່ງທີ່ບໍ່ມີປະໂຫຍດ, ແປດ ເວັ້ນຈາກຄວາມໂລບເພັ່ງເລັງເອົາຂອງຜູ້ອື່ນມາເປັນຂອງໂຕ, ເກົ້າ ເວັ້ນຈາກການຄິດອາຄາດພະຍາບາດປອງຮ້າຍຜູ້ອື່ນ, 10 ເວັ້ນຈາກມິດສາທິດຖິ ກໍຄືມີສຳມາທິດຖິ ວ່າບຸນມີບາບມີ ກຳດີກຳຊົ່ວມີ. ນີ້ຖ້າສະມາທານໃນທຳ 10 ປະການນີ້ ອາຍຸມະນຸດຈະຍືນຂຶ້ນເລີຍ, ບໍ່ຕ້ອງໄປຫາຂອງຂລັງຂອງສັກສິດ ເອົາວິຊາອື່ນໆທີ່ວ່າເຮັດໃຫ້ອາຍຸຍືນເປັນອະມະຕະມາດອກ. ຕັ້ງຢູ່ໃນທຳອາຍຸຍືນເລີຍ. ແຕ່ວ່າຕ້ອງເບິດໂລກເດ້, ບໍ່ແມ່ນວ່າເຮັດຜູ້ດຽວ, ຖ້າເຮັດຜູ້ດຽວກໍໄດ້ຜູ້ດຽວ. ແຕ່ມະນຸດຄູ່ມື້ນີ້ແຫຼະ ກ່າວເຖິງທຳ 10 ຂໍ້ປະການນະ ເວັ້ນໄດ້ຈັກຂໍ້ເທົ່ານັ້ນແຫຼະ ບາດນີ້ ເວັ້ນໄດ້ຈັກຂໍ້ເທົ່ານັ້ນແຫຼະ ຫັ້ນນະ. ມັນຊິເຮັດຈັ່ງໃດມັນຈັ່ງຊິອາຍຸບໍ່ເສື່ອມ? ເພາະສະນັ້ນ ອາຍຸມະນຸດນີ້ຈຶ່ງຂຶ້ນກັບຄຸນທຳຂອງມະນຸດເອງ. ເມື່ອໃດມະນຸດໃນໂລກຕັ້ງຢູ່ໃນທຳ ອາຍຸຍືນ, ເມື່ອໃດອາຍຸມະນຸດບໍ່ຕັ້ງຢູ່ໃນທຳ ອາຍຸເສື່ອມ. ຈຶ່ງອາຍຸບໍ່ແນ່ນອນ, ມະນຸດບາງພວກຕາຍແຕ່ຍັງນ້ອຍ, ບາງພວກຕາຍຕອນໃຫຍ່, ບາງພວກຕາຍຕອນເຖົ້າ, ບາງພວກຕາຍຢູ່ໃນລະຫວ່າງກໍມີ, ບໍ່ເໝືອນພວກມະນຸດຢູ່ໃນສາມທະວີບອັນນັ້ນ. ເພາະສະນັ້ນ ການໄດ້ເກີດເປັນມະນຸດນີ້ເປັນຂອງຫາຍາກ, ເພາະປະກອບດ້ວຍທຳຄືສິນຫ້າປະການ. ຖ້າບໍ່ມີສິນຫ້າປະການ ບໍ່ໄດ້ເກີດມາເປັນມະນຸດ. ອັນນີ້ເພິ່ນມີຫຼັກການຈັ່ງຊັ້ນເດ້, ຫຼັກການວ່າ ເອົາ ເຮັດຈັ່ງໃດຊິໄດ້ເກີດມາເປັນມະນຸດ. ບາງຄົນນີ້ຢາກເກີດແທ້ໆແມ່ນບໍ່? ພັດບໍ່ຢາກຕາຍເດ້ບັດນີ້ນະ. ຢາກເກີດນີ້ບໍ່ໄດ້ເວົ້າ. ຄັນເຂົາມາເວົ້າວ່າ ໂອ້ຍ ສາທຸເດີ ຢ່າໃຫ້ມັນໄດ້ຜຸດໄດ້ເກີດເດີ ອີອັນນີ້ ໂອ້ຍ ຮ້າຍມັນຢ່າງວ່າຊັ້ນແມ່ນບໍ່ລະ? ວ່າເຂົາປ່ອຍເຈົ້າຂອງ ມັນບໍ່ແມ່ນເດ້. ຫັ້ນນະ. ຢາກເກີດແທ້ໆ ຜູ້ໃດກໍຄືກັນ ຫັ່ງບໍ່ຢາກຕາຍ. ທີ່ຈິງຄວາມຕາຍກັບຄວາມເກີດມັນເປັນອັນດຽວກັນ ເໝືອນກັນກັບພະອາທິດຂຶ້ນແລ້ວກໍອັດສະດົງ ແມ່ນບໍ່? ຕັ້ງຂຶ້ນແລ້ວກໍຕົກລົງໄປ ຕັ້ງຂຶ້ນແລ້ວກໍຕົກລົງໄປ. ຊີວິດກໍຄືກັນຫັ້ນແຫຼະ ເກີດຂຶ້ນມາມັນກໍແກ່ເຈັບຕາຍໄປ. ຖ້າບໍ່ຢາກຕາຍກໍຢ່າສູ່ຢາກເກີດ ມັນຍັງຢາກເກີດຢູ່ບັດນີ້ນະ. ເພາະຈັ່ງຊັ້ນກໍຕ້ອງຍອມຮັບຄວາມຕາຍພ້ອມ ແມ່ນບໍ່ລະ? ທີນີ້ມະນຸດເຮົາເກີດຂຶ້ນມາເພາະອາໄສທຳ ຈຶ່ງໄດ້ເກີດມາເປັນມະນຸດ. ຖ້າບໍ່ມີທຳກໍແມ່ນບໍ່ໄດ້ເກີດມາ. ເພິ່ນຈຶ່ງວ່າການໄດ້ເກີດເປັນມະນຸດຍາກ. ມະນຸດເຮົາມີເຖິງ 7-8 ພັນລ້ານ ແຕ່ໄປທຽບໃສ່ສັດເດຍລະສານມີໜ້ອຍດຽວ. ນັ້ນໝາຍຄວາມວ່າການເກີດເປັນມະນຸດມາເກີດໄດ້ຍາກ. ທີນີ້ການຍາກກວ່າການໄດ້ເກີດເປັນມະນຸດ ຄືການໄດ້ພົບພຸດທະສາສະໜາ. ການໄດ້ເກີດມາແລ້ວພົບພະພຸດທະສາສະໜາ ໂຕນີ້ຍາກກວ່າການເກີດເປັນມະນຸດ. ເພາະວ່ານີ້ເດີ ແມ່ອອກພໍ່ອອກເຮົາ ອັນມະຫາກັບນີ້ນະ ມັນຈະຕັ້ງຂຶ້ນ ຄືຜືນແຜ່ນດິນນີ້ເອີ້ນວ່າໂລກ. ຕັ້ງປຶບຂຶ້ນມາແລ້ວ ມັນຈະດຳລົງຢູ່ຫຼາຍລ້ານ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 ປີ ແລ້ວມັນກໍແຕກທຳລາຍໄປ. ຈະແຕກທຳລາຍດ້ວຍໄຟ ດ້ວຍນ້ຳ ດ້ວຍລົມ ນັ້ນກໍແລ້ວແຕ່ບາງມະຫາກັບ. ທີນີ້ແຕກທຳລາຍໄປແລ້ວ ເປັນວ່າງອາກາດ ວ່າງເປົ່າແລ້ວ ບັດນີ້ເປັນສູນຍາກາດແລ້ວ ມັນຈະມາເລີ່ມກໍ່ຕົວຂຶ້ນໃໝ່. ໃນໄລຍະເວລາທີ່ມັນຢູ່ໃນລະຫວ່າງສູນຍາກາດນັ້ນກໍຫຼາຍ ໃຊ້ເວລາຢູ່ຫຼາຍມະຫາກັບ. ທີນີ້ໃນໄລຍະເວລາທີ່ກໍ່ຕົວ ກໍໃຊ້ເວລາຢູ່ຫຼາຍມະຫາກັບປີ. ທີນີ້ເມື່ອກໍ່ຕົວຂຶ້ນມາແລ້ວ ບາງຄັ້ງໂລກນັ້ນບໍ່ມີພະພຸດທະເຈົ້າ ບໍ່ມີພະອະລະຫັນ ບໍ່ມີພະເຈົ້າຈັກກະພັດ ໃຊ້ເວລາເປັນຫຼາຍລ້ານມະຫາກັບ. ບາງຄັ້ງນະ ເອີ້ນວ່າສູນຍະກັບ ແປວ່າກັບທີ່ວ່າງເປົ່າຈາກພະຜູ້ມີບຸນໃຫຍ່. ຄັນມະຫາກັບໃດຕັ້ງປຶບຂຶ້ນມານີ້ ມີພະພຸດທະເຈົ້າ ພະອະລະຫັນ ພະຈັກກະພັດມາເກີດ ນັ້ນເພິ່ນເອີ້ນວ່າເປັນກັບອັນປະເສີດ ກັບອັນດີ. ຢ່າງມະຫາກັບຂອງພວກເຮົານີ້ຕັ້ງຂຶ້ນທຳອິດນະ ພວກພົມໃນຊັ້ນສຸດທາວາດ ພວກພົມອະລະຫັນ ເພິ່ນໄດ້ມາເບິ່ງນິມິດ ຢູ່ຕອນແຜ່ນດິນນັ້ນຕັ້ງຂຶ້ນນີ້ ມັນຈະເກີດດອກບົວຢູ່ຫ້າດອກ ປາກົດຂຶ້ນມາໃຫ້ພວກພົມອະລະຫັນໃນຊັ້ນສຸດທາວາດເພິ່ນເຫັນ ເພິ່ນເລີຍດີໃຈສ່ຽງສາທຸການວ່າ ໂອ້ ກັບນີ້ເປັນກັບທີ່ປະເສີດທີ່ສຸດ ມີພະພຸດທະເຈົ້າຈະມາອຸບັດໃນມະຫາກັບໃນໂລກນີ້ເຖິງຫ້າພະອົງ ກໍພາກັນດີອົກດີໃຈ. ດຽວນີ້ອຸບັດແລ້ວສີ່ພະອົງ ຄືພະອົງທີສີ່ກໍຄືພະອົງຂອງເຮົາປັດຈຸບັນ ພະສຳມາສຳພຸດທະເຈົ້ານາມວ່າໂຄດົມ. ຍັງຈະມາອີກອົງຂ້າງໜ້ານີ້ ຄືພະເມດໄຕສຳພຸດທະເຈົ້າ. ເມື່ອໃດອາຍຸມະນຸດເສື່ອມລົງຮອດ 10 ປີເປັນອາຍຸໄຂ, ຫຼັງຈາກນັ້ນອາຍຸມະນຸດຈະໝູນກັບ ເພາະຕັ້ງຢູ່ໃນທຳ ຄືຍືນຂຶ້ນຈົນຮອດໜຶ່ງອະສົງໄຂປີ ແລ້ວຊິພາກັນປະໝາດອີກ ອາຍຸເສື່ອມລົງມາອີກ ຈົນຮອດອາຍຸ 80,000 ປີເປັນອາຍຸໄຂ. ເມື່ອນັ້ນພະເມດໄຕສຳພຸດທະເຈົ້າສະເດັດອຸບັດຂຶ້ນໃນໂລກ ເປັນພະອົງທີຫ້າ. ອັນນີ້ກັບນີ້ຈຶ່ງເປັນກັບປະເສີດ. ພວກເຮົາໄດ້ມາເກີດໃນຍຸກມະຫາກັບປັດຈຸບັນ ເອີ້ນວ່າພັດທະລະກັບນະ ຖືວ່າເປັນບຸນສຸດໆເດ້. ທີນີ້ການໄດ້ເກີດມາພົບພຸດທະສາສະໜາຍາກກວ່າການໄດ້ເກີດເປັນມະນຸດ ເພາະວ່າເກີດມາບາງຄັ້ງກໍມີ ບາງຄັ້ງກໍບໍ່ມີ. ພຸດທະສາສະໜາເກີດຂຶ້ນຍ້ອນຫຍັງ? ຍ້ອນມີພະພຸດທະເຈົ້າ. ທີນີ້ການໄດ້ເກີດມາພົບພະພຸດທະສາສະໜາຍາກແລ້ວ ຍັງບໍ່ທໍ່ຍາກທໍ່ໄດ້ສັດທາ ສັດທາໃນພຸດທະສາສະໜາ. ບາງຄົນນີ້ເກີດມາເປັນມະນຸດ ແຕ່ວ່າປະເທດ ສັງຄົມ ວັດທະນະທຳ ບໍ່ໄດ້ແມ່ນວັດທະນະທຳ ບໍ່ແມ່ນປະເທດທີ່ນັບຖືພຸດທະສາສະໜາ ກໍບໍ່ຮູ້ຈັກເດ້. ນີ້ ຢ່າງບາງເຂດບາງບ່ອນໃນໂລກ ແມ່ນວ່າແຖວອາຟຣິກາ ແຖວພຸ້ນ ທາງແດນໄກພຸ້ນນະ ພົ້ນທະເລເຮົາພຸ້ນນະ ກໍບໍ່ມີພຸດທະສາສະໜາ. ແຕ່ດຽວນີ້ມັນເຖິງຍຸກໂລກທີ່ຈະເລີນແດ່ແລ້ວ ພຸດທະສາສະໜາເລີ່ມໄປ. ແຖວອາຟຣິການີ້ມີຄູບາອົງໜຶ່ງບວດນະ ປະເທດອູກັນດາ ລາວດຳ ດຳ ລາວມາໃສ່ຈີວອນສີເຫຼືອງ ມັນເຫຼືອມຢູ່ມາບໆ ບາດນີ້. ອັນນັ້ນລະກໍເລີ່ມພຸດທະສາສະໜາແຜ່ໄປເພາະເລື່ອງໂຊຊຽວ ເລີ່ມແຜ່ໄປ. ແຕ່ກ່ອນບໍ່ຮູ້ເລີຍ ແຕ່ເຂົາເຈົ້າກໍບໍ່ໄດ້ເປັນປະເພນີວັດທະນະທຳຂອງພຸດ ເພາະພຸດທະສາສະໜາເພິ່ງແຜ່ເຂົ້າໄປ ຄົນກໍຫັນມາສຶກສາ. ທີນີ້ການໄດ້ສັດທາໃນພຸດທະສາສະໜາຍາກກວ່າການພົບພຸດທະສາສະໜາເດ້. ບາງຄົນນີ້ເກີດໃນປະເທດພຸດທະສາສະໜາ ແຕ່ບໍ່ຮູ້ຈັກຫຍັງເລີຍ. ບໍ່ຕ້ອງເວົ້າອັນອື່ນໄກນີ້ ຄົນລາວເຮົານີ້ນັບຖືພຸດທະສາສະໜາ ຖ້າເອົາຕາມຕຳນານ 2,000 ກວ່າປີເດ້. ຖ້າເອົາຕາມປະຫວັດສາດລ້ານຊ້າງແລ້ວແມ່ນ 600-700 ປີເດ້. ນັບຖືພຸດທະສາສະໜານະ. ແຕ່ວ່າຜູ້ໃດແດ່ໄຫວ້ພະສູດມົນໄດ້ຈົບແດ່ນະ? ບາງຄົນອະລະຫັງຍັງບໍ່ຈົບ, ນະໂມຍັງບໍ່ຈົບ ແມ່ນບໍ່? ຂະໜາດໄຫວ້ພະຫຍໍ້ໆນີ້ນະ, ໄຫວ້ພະລັດຕະນະໄຕ, ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ນີ້ ສູດອິຕິປິໂສ ພະຄະວາ ອະລະຫັງ ເຮົາຍັງບໍ່ໄດ້. ໄດ້ແລ້ວຊິໄປສຶກສາແກ່ນແທ້ ຫຼັກທຳຄຳສັ່ງສອນຂອງພະພຸດທະເຈົ້າເຖິງ 84,000 ພະທຳມະຂັນ ແມ່ນບໍ່? ອັນນີ້ເວົ້າຜູ້ເຖິງເຂົ້າວັດ, ຜູ້ບໍ່ເຂົ້າວັດແຮງແລ້ວເລີຍ. ເກີດມາພົບພຸດທະສາສະໜາຢູ່, ມາເຖິງປັດຈຸບັນນີ້ໂຊຊຽວ, ໂລກໂຊຊຽວແຮງແຜ່ກວ້າງຂວາງ ແມ່ນບໍ່? ເຮົາບໍ່ຄ່ອຍເຂົ້າໃຈເລື່ອງພຸດທະສາສະໜາ, ບໍ່ໄດ້ສຶກສາແກ່ນແທ້ທຳຂອງພຸດທະສາສະໜາ, ອັນໃດເປັນຫຼັກທຳຂອງພຸດທະເຈົ້າ. ເພາະວ່າດຽວນີ້ພວກອຸປະໂລກໂຕເອງ ວ່າໂຕເອງເປັນຜູ້ວິເສດວິໂສ ເປັນພະອະລິຍະ ມາສອນຜິດທຳພະວິໄນກໍຫຼາຍ. ເຮົາບໍ່ຮູ້ເລີຍ. ບາງທີກໍເຮົາໄປເບິ່ງຂ່າວທາງປະເທດເພື່ອນບ້ານ ເຫັນພະບາງອົງທີ່ເຮັດພຶດຕິກຳທີ່ບໍ່ເໝາະບໍ່ສົມ ກໍດ່າພະ ກໍຖືກຄືໂຄມໄປແມ່ນບໍ່ລະ? ແຊດ່າກັນດີແທ້ໆ ອັນໃນໂຊຊຽວນັ້ນນະ. ປ່ອຍພະໄວ້ກ່ອນນະ ດຽວນີ້ນະ. ກໍເລີຍບາບໃກ້ໆໂຕໜຶ່ງໄດ໋ຫັ້ນນະ. ເພາະຫຍັງ? ເພາະເຮົາບໍ່ໄດ້ສຶກສາ. ເພາະສະນັ້ນ ການໄດ້ສັດທາໃນພຸດທະສາສະໜານີ້ຍາກກວ່າການໄດ້ເກີດມາເປັນມະນຸດຊ້ຳ, ໄດ້ພົບພະພຸດທະສາສະໜາ. ເຮັດຈັ່ງໃດຈັ່ງຊິໄດ້ສັດທາຢ່າງຖືກຕ້ອງ? ກໍອາໄສການຮຽນການສຶກສາໃນພະພຸດທະສາສະໜາ, ໂດຍສະເພາະຊາວພຸດເຮົານະ. ທີນີ້ຕໍ່ມາບາດນີ້ ການຍາກກວ່າການໄດ້ສັດທາໃນພຸດທະສາສະໜາ ແມ່ນການໄດ້ບວດ. ບາງຄົນມີສັດທາໃນພຸດທະສາສະໜາຢູ່ ແຕ່ບໍ່ມີໂອກາດໄດ້ບວດເລີຍ. ມາໃນປັດຈຸບັນນີ້ແມ່ອອກບໍ່ມີໂອກາດໄດ້ບວດ, ບວດໄດ້ກໍພຽງແຕ່ບວດເປັນແມ່ຂາວ, ແຕ່ບວດເປັນພະຄືພໍ່ອອກນີ້ບໍ່ໄດ້. ແຕ່ກ່ອນມີ ເພິ່ນເອີ້ນວ່າພິກຂຸນີ ຖືສິນ 311 ຂໍ້ເດ້, ບວດນຸ່ງເຫຼືອງແບບດຽວກັນນີ້ແຫຼະ. ແຕ່ວ່າພິກຂຸນີມັນເບິດ, ພິກຂຸນີສົງມັນເບິດ ແລ້ວໄດ້ບວດບໍ່ໄດ້ບາດນີ້ນະ. ເພາະສະນັ້ນແມ່ອອກກໍເລີຍໝົດໂອກາດ. ແລ້ວກໍສິນຂອງພິກຂຸນີມັນຫຼາຍ 311 ຂໍ້, ການປະພຶດປະຕິບັດຕາມມັນຍາກ, ກໍເລີຍຍັງເຫຼືອແຕ່ພະສົງກັບສາມະເນນ, ຍັງເຫຼືອແຕ່ນີ້. ນັ້ນ ພວກເຮົາກໍເລີຍ ແມ່ອອກກໍເລີຍໝົດສິດເລີຍບາດນີ້, ບວດນຸ່ງເຫຼືອງຫົ່ມເຫຼືອງນະ, ຍັງເຫຼືອແຕ່ພໍ່ອອກບາດນີ້ນະ. ທີນີ້ພໍ່ອອກນີ້ກໍຍາກເດ້ ແມ່ນບໍ່? ຍາກທີ່ຈະໄດ້ບວດເດ້ນະ. ດຽວນີ້ພະສົງໜ້ອຍລົງ ໜ້ອຍລົງ ເພາະຫຍັງ? ເພາະວ່າມັນໂອກາດທີ່ຈະບວດມັນຍາກ. ຍາກມາຈາກໃສ? ຍາກນຳຕິດຄວາມຈະເລີນທາງດ້ານວັດຖຸ, ຕິດກັບຄວາມສະບາຍ. ແຕ່ກ່ອນລູກຫຼານເຮົາຕື່ນເດິກລຸກເຊົ້າໄດ້ເດ້, ເຮັດວຽກເຮັດການເຮັດງານ, ໜຶ້ງເຂົ້າໜຶ້ງນ້ຳ, ໄປວຽກໄປການໄປງານ, ລຸ້ນສ່ຳເຮົານີ້ນະ ແມ່ນບໍ່? ຕື່ນບັກເດິກໆເນາະ, ຕື່ນຕັ້ງແຕ່ໄກ່ຂັນກົບພຸ້ນນະ ເຮັດວຽກ. ບາດລູກເຮົາຄູ່ມື້ນີ້ໄປເບິ່ງນຳແມ່ຫຼານເຮົານະ, ຫຼານເຫຼນແຕ່ເຮົານະ ນອນຫ້ອງແອພຸ້ນ, ໄປໂຮງຮຽນກໍໄປປຸກເອົາ 7 ໂມງພຸ້ນ. ເອົາໄປຕື່ນກ່ອນຫັ້ນກໍບໍ່ໄດ້, ອີ່ຕົນມັນ ແພງມັນ, ໄດ້ບໍ່ສອນໃຫ້ມັນຮູ້ຈັກທຸກຈັກເທື່ອ, ມັນກໍແລ້ວເທົ່ານັ້ນແຫຼະ. ລຸ້ນເຮົານີ້ ໂອ້ຍ ຂະຫຍັນໝັ່ນພຽນ, ລຸ້ນລູກຫຼານປັດຈຸບັນນີ້ບໍ່ໄດ້ອີ່ຫຼີ, ເວົ້າແທ້ເດ້, ອ່ອນແອ. ເຮົາເອົາລູກຫຼານເຮົາມາຕາກແດດຈັ່ງຊີ້ ຊິໄປໄດ້ຊະບໍ່? ນີ້ກໍເປັນໄຂ້ເປັນໜາວ. ແຕ່ກີ້ມັນໄປຫາລອຍຂີ້ຕົມຢູ່ແມ່ນບໍ່ລະ? ມັນບໍ່ເຫັນເຈັບເຫັນໄຂ້. ບັດຄູ່ມື້ນີ້ ໂອ້ຍ ຖືກຝົນຜິວໜ້ອຍໜຶ່ງກໍເປັນໄຂ້ເປັນໜາວ. ພໍ່ແມ່ຕ້ອງໄດ້ເບິ່ງແທ້ເບິ່ງວ່າເດ້ ຄູ່ມື້ນີ້ນະ, ລ້ຽງລູກລ້ຽງຫຼານ ເຂົາບໍ່ເຂັ້ມແຂງ ບໍ່ແຂງແຮງຄືລູກຫຼານແຕ່ກ່ອນ. ເພາະສະນັ້ນແຫຼະ ມັນກໍເລີຍບໍ່ຢາກມາບວດ. ມາບວດແລ້ວມາຕື່ນເດິກລຸກເຊົ້າ ໝັ່ນເຮັດວຽກເຮັດການເຮັດງານປັດຕາດ, ໂອ້ຍ ໄປກ່ອນເດີ ເພິ່ນວ່າ ບ່ອນຢູ່ບ່ອນນອນກໍບໍ່ສະບາຍ, ບໍ່ມີຫ້ອງແອ, ບໍ່ໄດ້ນອນຕຽງ, ບໍ່ໄດ້ນອນເສື່ອນຸ້ມໆ, ເຂົາກໍໄປກ່ອນນະ. ບວດໄດ້ແຕ່ບວດບາກ ອາທິດໜຶ່ງ 2 ອາທິດ, ຫຼາຍແທ້ກໍ 3 ເດືອນ. ພະສົງເລີຍໜ້ອຍລົງເດ້ນີ້ນະ, ແມ່ອອກ ໜ້ອຍລົງ ໜ້ອຍລົງ. ເພາະສະນັ້ນເດີ ໄດ້ມາບວດ ບວດບາກອາທິດ 2 ອາທິດ ກໍຍັງດີກວ່າບາງຄົນບວດບໍ່ໄດ້ເລີຍ, ບໍ່ມີໂອກາດບວດເລີຍ. ບາງຄົນຕັ້ງໃຈຊິບວດ ປ່ວຍຕາຍກ່ອນກໍມີ. ບາງຄົນວ່າຕັ້ງໃຈຊິບວດໄວ້ ໂອ້ຍ ຄາຫັ້ນຈ້ອຍ ບໍ່ໄດ້ບວດອີກ. ສະນັ້ນການບວດຍາກກວ່າການໄດ້ພົບພະພຸດທະສາສະໜາ, ຍາກກວ່າການໄດ້ສັດທາພຸດທະສາສະໜາເດີ. ອັນນີ້ເອີ້ນວ່າບວດຕອບແທນນ້ຳນົມແມ່. ບູຮານເພິ່ນເຊື່ອແບບນັ້ນ. ເຮົາຕອບແທນບຸນຄຸນຂອງຜູ້ມີພະຄຸນ. ໄດ້ບວດອາທິດ 2 ອາທິດ 2-3 ເດືອນກໍເອົາ. ທີນີ້ການບວດນີ້ເນາະ ບວດ ຕອບແທນບຸນຄຸນພໍ່ແມ່ ຕອບແທນຄ່ານ້ຳນົມເຮົາບວດມາ. ແຕ່ວ່າຄັນບວດມຸ່ງອຸທິດມັກຜົນ, ບາງອົງເພິ່ນກໍບວດເລີຍ ຄືບວດປະຕິບັດເພື່ອຈະເອົາມັກຜົນພະນິບພານໂດຍກົງ. ບາງອົງເພິ່ນກໍບວດມາຮຽນ, ຢ່າງຈົວນີ້ເຂົາເຈົ້າບວດມາຮຽນ, ມາຮຽນ ມາສຶກສານີ້ແຫຼະ ຕັ້ງແຕ່ພຸ້ນ ຕັ້ງແຕ່ປະຖົມ ມັດທະຍົມ. ບາງອົງກໍຈົນຈົບປະລິນຍາໂທ ຕີ ໂທ ເອກ. ນີ້ໃນຫຼາຍອົງໄດ້ນັ່ງຢູ່ນີ້ ຈົບປະລິນຍາຕີ ປະລິນຍາໂທໄດ້ນີ້ ກໍຍ້ອນບວດນັ້ນແຫຼະ. ຫຼັງຈາກນັ້ນເພິ່ນກໍຢູ່ນຳພວກເຮົາ ກໍເປັນກຳລັງແດ່ພະສາສະໜາ ໃນການຮັກສາພະສາສະໜາ ໃນການນຳພາອອກຕົນຍາດໂຍມ ກໍໄດ້ອາໄສການບວດຮຽນນີ້ແຫຼະ. ເມື່ອຮຽນຮູ້ແລ້ວກໍເຮັດຈັ່ງໃດບັດນີ້? ນຳມາປະຕິບັດ, ນຳມາປະຕິບັດແລ້ວກໍສອນອອກຕົນຍາດໂຍມ. ອັນນັ້ນລະການຮັກສາພະສາສະໜານະ. ອັນນັ້ນເດີ ມື້ນີ້ພາກັນ ຄະນະລູກຫຼານເຮົາທັງຫຼາຍ ພາກັນມາເຮັດບຸນງານບວດ ແລ້ວກໍເຮັດບຸນອຸທິດເຖິງຜູ້ມີພະຄຸນ ເປັນບຸນເປັນກຸສົນໃຫຍ່ເດີ. ຊື່ວ່າໄດ້ຮັກສາພະສາສະໜາໄວ້ຊ່ວຍກັນ. ດຽວນີ້ພະສາສະໜາແຮ່ງຖືກຜົນກະທົບຈາກໂລກໂຊຊຽວຫຼາຍ. ພະສົງບາງອົງບວດມາບໍ່ໄດ້ສຶກສາທຳວິໄນຢ່າງຖ່ອງແທ້ ກໍໄປສະແດງທິດຖິຄວາມເຫັນຂອງຕົນເອງຜິດພ້ຽນຈາກຫຼັກຄຳສອນຂອງພະພຸດທະເຈົ້າກໍຫຼາຍ. ພວກເຮົາຊາວພຸດຕ້ອງໄດ້ສຶກສາ, ຕ້ອງໄດ້ຮຽນຮູ້, ຕ້ອງໄດ້ເປັນຫູເປັນຕາຊ່ອຍກັນ ນັ້ນເດີ. ອ້າວ ນີ້ເໝືອນກັນກັບມັນເກີດບັນຫາຢູ່ເມືອງໄທປັດຈຸບັນ ທີ່ບ່ອນເຂົາເຈົ້າເວົ້າວ່າມີເດັກນ້ອຍທີ່ເວົ້າວ່າເປັນພະອະນາຄາມີມາເກີດຈັ່ງຊີ້ນະ. ຊາວພຸດເຮົາ ເຮົາເຂົ້າໃຈຈັ່ງໃດນະ? ຂະໜາດເມືອງໄທຮຽນທຳມະບັກຫຼາຍໆນີ້ກໍຍັງຫຼົງໄປຂາບກັນອຶກກະທຶກແມ່ນບໍ່? ຫັ້ນ ຈັ່ງຊັ້ນແຫຼ້ວ ຖ້າແມ່ນມາພໍ້ຊາວພຸດລາວເຮົານີ້ແຮ່ງຫຼົງໄປຄັກກວ່າເກົ່າ. ເພິ່ນບໍ່ຮູ້ຈັກຫຼັກການຂອງພຸດທະສາສະໜາ. ອັນເດີ ໃຫ້ຈື່ໄວ້ເດີແມ່ອອກ. ໜຶ່ງ ພະອະລິຍະບຸກຄົນເບື້ອງຕົ້ນ ຄືພະໂສດາບັນນະ ເພິ່ນຈະກັບມາເກີດຫຼາຍສຸດບໍ່ເກີນເຈັດຊາດ. ບາງອົງນີ້ເກີດຊາດໜຶ່ງ ເອີ້ນວ່າເອກະພີຊີ. ບາງອົງນີ້ເກີດຊາດໜຶ່ງ ເພິ່ນກໍບັນລຸທຳເປັນພະອະລະຫັນເຂົ້າສູ່ພະນິບພານເລີຍ. ບາງອົງເພິ່ນມີອິນຊີອ່ອນນີ້ ເກີດອີກໄດ້ກໍບໍ່ເກີນເຈັດຊາດ. ອັນນີ້ຄືພະໂສດາບັນບຸກຄົນ ຈື່ໄວ້ເດີ. ເອົາ ບັດນີ້ພະອະລິຍະບຸກຄົນຊັ້ນທີສອງ ເອີ້ນວ່າພະສະກິທາຄາມີ. ພະສະກິທາຄາມີນີ້ ເພິ່ນຈະກັບມາເກີດໃນກາມະພົບ ຄືເກີດໃນມະນຸດ ຫຼື ສະຫວັນຢູ່ພຽງແຕ່ຊາດດຽວ ແລ້ວກໍບັນລຸເປັນພະອະລະຫັນ ເຂົ້າເຖິງພະນິບພານເລີຍ. ບັດນີ້ພະອະລິຍະບຸກຄົນຂັ້ນທີສາມ ເອີ້ນວ່າພະອະນາຄາມີ ເພິ່ນຈະບໍ່ມາກັບມາເກີດໃນກາມະພົບເປັນເດັດຂາດ. ຄືຫຼັງຈາກບັນລຸທຳເປັນພະອະນາຄາມີປຶບແລ້ວ ຫຼັງຈາກເພິ່ນແຕກກາຍທຳລາຍໄປ ເພິ່ນຈະໄປອຸບັດຢູ່ໃນພົມຊັ້ນສຸດທາວາດ. ສຸດທາວາດແປວ່າບ່ອນຢູ່ຂອງຜູ້ບໍລິສຸດ. ເພິ່ນຈະໄປບັນລຸພະອະລະຫັນຢູ່ໃນສຸດທາວາດພົມນັ້ນ ແລ້ວເຂົ້າປະລິນິບພານເລີຍ. ເພິ່ນຈະບໍ່ມາເກີດໃນມະນຸດ ບໍ່ມາເກີດໃນສະຫວັນ. ອັນນີ້ຫຼັກການເຮົາຈື່ໄວ້ເດີ. ຖ້າພະອະລະຫັນນະແມ່ນເພິ່ນໝົດກິເລດ ໝົດຕັນຫາ ເພິ່ນຈະບໍ່ໄປເກີດໃນພົບໃດຊາດ ບ່ອນໃດອີກ ຄືເຂົ້າສູ່ພະນິບພານເລີຍ. ອັນນີ້ຈຳຫຼັກການນີ້ໄວ້. ພະອະລະຫັນຄືພະອະລິຍະບຸກຄົນຂັ້ນສູງສຸດ ເປັນຜູ້ບໍລິສຸດ ຜຸດຜ່ອງ ບໍລິສຸດບໍລິບູນນະ ເຖິງພະນິບພານແລ້ວ ເພິ່ນຈະບໍ່ໄປອຸບັດຢູ່ໃນບ່ອນໃດ. ແຕ່ພະອະນາຄາມີໄປອຸບັດບ່ອນດຽວ ກໍຄືພົມຊັ້ນສຸດທາວາດ ແຕ່ຈະບໍ່ໄປເກີດໃນສະຫວັນ ບໍ່ມາເກີດໃນມະນຸດ. ອັນນີ້ຈຳຫຼັກການເຫຼົ່ານີ້ໄວ້ເດີ. ຖ້າຜູ້ໃດມາເວົ້າຜິດຫຼັກການໃນນີ້ ອັນນັ້ນຄົນບໍ່ໄດ້ຮຽນພຸດທະສາສະໜາ. ເຮົາຈື່ຫຼັກການຕາມຂອງພະພຸດທະສາສະໜາຂອງເຮົາໄວ້. ເອົາ ມື້ນີ້ຂໍອະນຸໂມທະນາບຸນໃຫຍ່ນຳທຸກທ່ານເດີ ໃຫ້ພາກັນຄ້ຳພາກັນຄູນ ຈະເລີນງອກງາມໃນທຳໃນພຸດທະສາສະໜາ ໃນຊີວິດໜ້າທີ່ການງານຍິ່ງໆຂຶ້ນໄປໝົດທຸກທ່ານທຸກຄົນເທີ້ນ.